ານເຄີຍຮູ້ບໍ່ວ່າ ລັກສະນະການເບິ່ງເຫັນຂອງສາຍຕາ ແລະ ສູດສີທີ່ເຮົານຳໃຊ້ງານມາທຸກວັນນີ້ ແມ່ນໃຜເປັນຜູ້ຄົ້ນພົບ? ສະບາຍດີ, ຂ້າພະເຈົ້າຊື່ວ່າ ນາງແກ້ວຕາ ແກ້ວສົມພວງ. ມື້ນີ້ຊິມານຳສະເໜີປະຫວັດຫຍໍ້ຂອງນັກຟີຊິກສາດຄົນໜຶ່ງ ມີຊື່ວ່າ ທ່ານ ໂທມັສ ຍັງ, ນຳພາໂດຍອາຈານ ປະວີ ສຸວັນນະວົງ. ທ່ານ ໂທມັສ ຍັງ ເປັນຄົນທຳອິດທີ່ຄົ້ນພົບລັກສະນະການເບິ່ງເຫັນຂອງສາຍຕາ ຍ້ອນການປ່ຽນແປງຕາມສະພາບຂອງແກ້ວຕາ ແລະ ໄດ້ກ່າວໄວ້ວ່າ ການເບິ່ງເຫັນພາບບໍ່ແຈ້ງ ຫຼື ພາບມົວນັ້ນ ເປັນເພາະແກ້ວຕາມີຄວາມໂຄ້ງບໍ່ຄົງທີ່ ຈຶ່ງເຮັດໃຫ້ການເບິ່ງເຫັນເປັນພາບມົວ. ຄຳວ່າ ໂທມັສ ຍັງ ໂທມັສ ຍັງ ໄລ່ມາຈາກຄ່າໂມດູລັສຂອງຍັງ ຫາຈາກຄ່າມິນິດຂອງອັດຕາການປ່ຽນແປງຂອງຄວາມກົດດັນຕໍ່ຄວາມຄຽດ ທີ່ໄລ່ຈາກຄວາມຊັນຂອງກຣາຟິກ ຄວາມສຳພັນຄວາມກົດດັນຄວາມຄຽດທີ່ໄດ້ຈາກການດຶງຄ່າໂມດູລັສຂອງຍັງ ຕາມຊາວອັງກິດເອີ້ນວ່າ ໂທມັສ ຍັງ ເຊິ່ງເປັນນັກຟີຊິກສາດ ແລະ ແພດນິເວດ ແລະ ຜູ້ສຶກສາກ່ຽວກັບວັດທະນະທຳວັດຖຸບູຮານຂອງຊາວເອຢິບອີກດ້ວຍ. ໃນຂະນະທີ່ຮຽນຢູ່ນັ້ນ, ເພິ່ນໄດ້ເຮັດການທົດລອງຫຼາຍໆຢ່າງ, ເນື່ອງຈາກເພິ່ນສົນໃຈກ່ຽວກັບສາຍຕາ ແລະ ການເບິ່ງເຫັນ, ຈຶ່ງເປັນຈຸດປະສົງໃຫ້ເພິ່ນຄົ້ນຄວ້າໃນເລື່ອງທຳມະຊາດຂອງແສງຢ່າງລະອຽດ, ທັງຈາກໜັງສືຂອງຮອຍເກນ ແລະ ຂອງນິວຕັນ, ໂດຍພິຈາລະນາຈາກຄື້ນນ້ຳທະເລສາບ ແລະ ນຳມາໃຊ້ກັບເລື່ອງຂອງແສງ, ໂດຍເຈາະຮູສອງຮູໃກ້ໆກັນທີ່ແຜ່ນເຈ້ຍ, ແລ້ວໃຫ້ແສງສ່ອງຜ່ານແຜ່ນເຈ້ຍນັ້ນ, ເຮັດໃຫ້ແສງຈາກສອງແຫ່ງນັ້ນມາລວມກັນເກີດຄວາມແຈ້ງຫຼາຍຂຶ້ນ. ເພິ່ນຈຶ່ງສະຫຼຸບໄດ້ວ່າເປັນຄື້ນຂອງແສງ. ຫຼັກເກນຂອງເພິ່ນຍັງອະທິບາຍເຖິງແຖບມືດ ແລະ ແຖບແຈ້ງ ທີ່ມາຈາກແຫ່ງກຳເນີດແສງສອງແຫ່ງ, ເຊິ່ງເປັນການສະໜັບສະໜູນຄື້ນຂອງແສງຂອງຮອຍເກນເປັນຢ່າງດີ. ທ່ານ ໂທມັສ ຍັງ ເກີດເມື່ອວັນທີ 14 ມິຖຸນາ ປີ ຄ.ສ. 1773 ທີ່ໝູ່ບ້ານເວນຕັນ ໃນປະເທດອັງກິດ. ເພິ່ນເປັນບຸດຄົນສຸດທ້າຍຂອງພີ່ນ້ອງທັງ 10 ຄົນ. ເພິ່ນມີຄວາມສະຫຼຽວສະຫຼາດມາແຕ່ນ້ອຍໆ. ເມື່ອອາຍຸ 14 ປີ, ເພິ່ນໄດ້ຮຽນເຖິງ 12 ພາສາ ຄື ພາສາກຣີກ, ພາສາລາຕິນ, ພາສາຝຣັ່ງ, ພາສາລັນເລຍ, ພາສາຮິນດູ, ພາສາຊີຣີແອັກ, ພາສາສາມາທັນ, ພາສາອາຣັບ, ພາສາເປີເຊຍ, ພາສາຕຸລະກີ ແລະ ພາສາອັນທາລາ. ຕໍ່ມາໂທມັສໄດ້ເຂົ້າສຶກສາວິຊາແພດທີ່ກຸງລອນດອນເມື່ອອາຍຸ 19 ປີ. 2 ປີໃຫ້ຫຼັງເພິ່ນໄດ້ຍ້າຍໄປທີ່ເອດິນເບີກ ໃນສະກອດແລນ, ມະຫາວິທະຍາໄລກອດຕິເຈນທີ່ປະເທດເຢຍລະມັນ ແລະ ມະຫາວິທະຍາໄລແຄມບຣິດໃນປະເທດອັງກິດ ແລະ ເພິ່ນໄດ້ຮັບປະລິນຍາເອກໃນໂຮງຮຽນນັ້ນເອງ. ໃນຂະນະນັ້ນເພິ່ນໄດ້ມີອາຍຸພຽງ 23 ປີເທົ່ານັ້ນ ແລະ ດ້ານການສຶກສາຂອງເພິ່ນກໍໄດ້ສຳເລັດໃນປີ 1800. ມາໃນປີ 1802 ເພິ່ນໄດ້ຮັບການແຕ່ງຕັ້ງເປັນສາດສະດາຈານ ແລະ ເລຂາທິການຝ່າຍຕ່າງປະເທດ ເລື່ອງຂອງແສງ ແລະ ງານຄົ້ນຄວ້າເລື່ອງຂອງສີ. ເພິ່ນໄດ້ໃຫ້ສູດກ່ຽວກັບແມ່ສີທັງສາມ ຄື ສີແດງ, ສີເຫຼືອງ ແລະ ສີຟ້າ ໄວ້ເປັນທິດສະດີທີ່ໃຊ້ງານມາທຸກວັນນີ້. ເພິ່ນຍັງສົນໃຈເລື່ອງພະລັງງານຫຼາຍ ແລະ ໃຫ້ຄຳຈຳກັດຄວາມຂອງຄຳວ່າ ພະລັງງານຄືຄຸນສົມບັດທີ່ສາມາດເຮັດໄດ້. ທັງຍັງຄົ້ນຄວ້າກ່ຽວກັບທິດສະດີແຄໂລຣີຂອງຄວາມຮ້ອນ ແລະ ອະທິບາຍເຖິງຄວາມເຄັ່ງຕຶງຂອງໜ້ານ້ຳ ແລະ ຍືດຫຍຸ້ນຂອງສານບາງຊະນິດ ທີ່ເຮົາຮູ້ກັນວ່າ ຍັງໂມດູລັສ ໄວ້ຢ່າງສົມບູນເຖິງການແປພາສາຈີໂອກຣາຟິກຂອງຊາວເອຢິບອີກດ້ວຍ. ມາໃນປີ ພ.ສ. 2354 ໂທມັສກັບໄປປະກອບອາຊີບຕາມເດີມທີ່ໂຮງໝໍແຊນຈອນ. ເພິ່ນໄດ້ດຳລົງຕຳແໜ່ງສຳຄັນທາງວິຊາການຫຼາກຫຼາຍ ຈົນເຖິງແກ່ມໍລະນະກຳໃນວັນທີ 10 ພຶດສະພາ ພ.ສ. 2372. ມາຮອດນີ້ປະຫວັດຫຍໍ້ຂອງເພິ່ນກໍໄດ້ຈົບລົງພຽງເທົ່ານີ້.